ຫຼານເຊື່ອວ່າຮູບແຕ້ມສາມາດພາເຮົາໄປເຖິງອະນາຄົດໄດ້. ສຳລັບນ້ອງ, ລົດໃນຝັນບໍ່ແມ່ນພຽງແຕ່ຍານພາຫະນະ, ແຕ່ຄືສິ່ງທີ່ຈະປ່ຽນໂລກນີ້ໃຫ້ໜ້າຢູ່ຂຶ້ນ. ໃນໂລກໃບນີ້, ຄວາມຝັນຂອງນ້ອງໆມີພະລັງຫຼາຍກວ່າທີ່ເຮົາຄິດ, ເພາະທຸກຈິນຕະນາການສາມາດກາຍເປັນແຮງບັນດານໃຈເພື່ອສ້າງອະນາຄົດທີ່ດີກວ່າ. ຕະຫຼອດກວ່າ 18 ປີທີ່ຜ່ານມາ, ໂຄງການ Toyota Dream Car Art Contest ໄດ້ກາຍເປັນເວທີລະດັບໂລກທີ່ເປີດໂອກາດໃຫ້ນ້ອງໆໄດ້ສ້າງຄວາມຝັນຂອງພວກເຂົາຜ່ານງານສິລະປະ. ແລະ ໃນປີ 2025 ນີ້, ມີເລື່ອງທີ່ໜ້າພູມໃຈເກີດຂຶ້ນອີກຄັ້ງ. ຜົນງານຂອງນ້ອງໆຈາກປະເທດລາວໄດ້ຖືກຄັດເລືອກເປັນ 26 ຜົນງານທີ່ໂດດເດັ່ນຈາກຮູບແຕ້ມ 600,000 ກວ່າຜົນງານທົ່ວໂລກ. ນ້ອງທັງສອງຄືແຮງບັນດານໃຈ ແລະ ຄວາມພູມໃຈຂອງຄົນລາວ ທີ່ໄດ້ສ້າງຊື່ສຽງໃຫ້ຄົນທົ່ວໂລກໄດ້ຮູ້ຈັກວ່າ ເດັກນ້ອຍລາວກໍມີຄວາມສາມາດທຽບເທົ່າກັບສາກົນ. ສະບາຍດີ, ຫຼານຊື່ວ່ານາງ ດວງໃຈ ເລ. ຫຼານອາຍຸ 12 ປີ ແລະ ມາຈາກໂຮງຮຽນວັດທະນາກອນ. ນ້ອງເອງມີຊື່ວ່ານາງ ຈັນດາລາ ມະນີວັນ ມາຈາກໂຮງຮຽນ ມສ ຫອມສະຫວັນ, ປັດຈຸບັນອາຍຸໄດ້ 14 ປີແລ້ວ. ມີແຮງບັນດານໃຈຈາກການທີ່ເຮົາຕ້ອງການໃຫ້ຄວາມມັກຂອງເຮົາອອກມາເປັນລົດຄັນໜຶ່ງ, ບໍ່ວ່າຈະເປັນທາງດ້ວຍຮູບຮ່າງ, ລັກສະນະ, ໜ້າຕາ, ສີສັນ ຫຼື ລວດລາຍຂອງມັນ ໃຫ້ມັນອອກມາຕາມສິ່ງທີ່ເຮົາຈິນຕະນາການໄວ້. ຕອນນັ້ນຫຼານໄປທັດສະນະສຶກສາຢູ່ສູນອົງກະທຽມ ແລ້ວຫຼານໄດ້ຮູ້ວ່າຢູ່ລາວ, ປະເທດລາວເຮົາຍັງມີລະເບີດຫຼາຍ. ຫຼານຢາກສ້າງລົດທີ່ເກັບກູ້ລະເບີດຂຶ້ນມາເພື່ອຊ່ວຍປະຊາຊົນຈາກລະເບີດທີ່ຍັງບໍ່ທັນແຕກ ໂດຍການໃຊ້ລະບົບ Modern Technology by Scanning ແລ້ວທຳລາຍມັນດ້ວຍແສງລັງສີ ເພື່ອໃຫ້ປະຊາຊົນປອດໄພ. ທຳອິດນ້ອງຄິດວ່ານ້ອງຈະບໍ່ໄດ້ເຂົ້າຮ່ວມປະກວດແລ້ວ ເພາະຮູ້ສຶກບໍ່ຄ່ອຍໝັ້ນໃຈໃນຕົວເອງ, ແຕ່ວ່າຄອບຄົວກໍໃຫ້ກຳລັງໃຈ ແລະ ເພິ່ນກໍສະໜັບສະໜູນມາຕະຫຼອດ ແລະ ໃຫ້ກຳລັງໃຈເຮັດໃຫ້ນ້ອງຢາກສູ້ຕໍ່. ນ້ອງກໍເລີຍໄດ້ສົ່ງຜົນງານນີ້ເຂົ້າປະກວດ. ຮູ້ສຶກດີໃຈທີ່ຮູ້ວ່າຕົວເອງສາມາດເຮັດເຖິງໄດ້ຂັ້ນນີ້. ເຮົາບໍ່ຄິດວ່າຕົວເອງຈະມີຄວາມສາມາດເຖິງຂັ້ນທີ່ແຕ້ມຮູບຕິດລະດັບໂລກ. ການທີ່ຫຼານໄດ້ຮັບລາງວັນ ໄດ້ເຮັດໃຫ້ໝູ່ຄູ່ໃນໂຮງຮຽນຮູ້ຈັກຫຼານຫຼາຍຂຶ້ນ ແລ້ວທົ່ວໂລກກໍຮູ້ຈັກຫຼານຫຼາຍຂຶ້ນ. ຂອບໃຈໂຕໂຍຕ້າຫຼາຍໆ ທີ່ຈັດໂຄງການດີໆແບບນີ້ຂຶ້ນມາ. ເຮັດໃຫ້ຮູ້ວ່າຄົນລາວ ແລະ ເດັກນ້ອຍລາວກໍມີຄວາມສາມາດ. ຫຼານຈະເອົາທຶນສ່ວນໜຶ່ງໄປຊື້ອຸປະກອນ ແລະ ອີກສ່ວນໜຶ່ງຫຼານຈະໄປໂດເນດໃຫ້ໂຮງຮຽນ. ນ້ອງຈະໄປຊື້ພວກອຸປະກອນເສີມການແຕ້ມຮູບ ເພື່ອພັດທະນາຝີມືຂອງນ້ອງເອງ ເພື່ອໄປຕໍ່ຍອດການສຶກສາຂອງຕົວເອງ, ບໍ່ວ່າຈະເປັນທາງດ້ານຝີມືການແຕ້ມ ຫຼື ເທັກນິກຕ່າງໆ. ສົ່ງມາສະໝັກນຳກັນເດີ້.